ໝາກບວບ ໝາກຜັກໄຊເນາະ ໝາກໄຊ. ເພິ່ນໃສ່ ໂຕນີ້ຍັງບໍ່ໄດ້ໃສ່ຕາໜ່າງໃຫ້ເຄືອມັນລາມຂຶ້ນຫັ້ນເນາະ. ໄປເບິ່ງໂຕເພິ່ນພວມກຳລັງໃສ່ຢູ່. ນີ້ແມ່ນວິທີເພິ່ນປ່ອຍນ້ຳເຂົ້າເນາະພີ່ນ້ອງ. ມັນມີທໍ່ໃຫຍ່ໆມາ ແລ້ວເພິ່ນກໍຕໍ່ທໍ່ນ້ອຍອອກມາ ເປີດໄປແຕ່ລະຫ້ອງລະຫ້ອງເນາະ ໃຫ້ມັນໄຫຼໄປຊຶມ ມັນຊຶມເຂົ້ານຳຄອງເນາະ. ໂຕນີ້ແມ່ນເພິ່ນໃສ່ຕາໜ່າງແລ້ວເນາະ ປັກຫຼັກໃສ່ຕາໜ່າງແລ້ວ ແຕ່ວ່າຂ້າພະເຈົ້າບໍ່ໄດ້ມາຖ່າຍຕອນເພິ່ນເຮັດຄູເນາະ ຕີຄູຕີຫຍັງ ເພິ່ນກໍເອົາລົດລະແລ່ນລາຍຍາວ ເພິ່ນໃສ່ຕາໜ່າງແລ້ວ ແລ້ວເພິ່ນກໍເລີ່ມລົງເນາະພີ່ນ້ອງ. ເພິ່ນປູກ ໄປເບິ່ງວ່າເພິ່ນປູກກັນແນວໃດເດີພີ່ນ້ອງ. ອັນນີ້ແມ່ນສວນເພິ່ນເຮັດຢູ່ອາເມລິກາເນາະພີ່ນ້ອງ. ກະເສດເນາະ ກະເສດຕະກອນພິທີເພິ່ນເຮັດ. ອັນນີ້ແມ່ນທໍ່ນ້ອຍໆ ນີ້ແມ່ນເພິ່ນຊິສຸບໃສ່ທໍ່ໃຫຍ່ນີ້ ແລ້ວກໍຕໍ່ໃສ່ນ້ຳອອກ ໃຫ້ມັນແຕ່ລະຫ້ອງ ແຕ່ລະຫ້ອງມີທໍ່ອອກເນາະ ທໍ່ອອກ. ໂຕນີ້ເພິ່ນເອົາເບ້ຍມັນມາປູກ ເອົາເບ້ຍມາປູກ ເພິ່ນກໍໃສ່ຈອກບັງບໍ່ໃຫ້ລົມພັດ ບໍ່ໃຫ້ມັນລົ້ມເນາະ. ນີ້ວິທີເພິ່ນເຮັດ. ສະບາຍດີ. ເພິ່ນກໍເຮັດລຽນໄປເນາະ ປູກແດ່ ຜູ້ເອົາຈອກມາໃສ່. ອັນນີ້ມັນມີນ້ຳມາແລ້ວ ມັນມີນ້ຳແລ້ວບໍ່ ບໍລິເວນນີ້? ເອົ້າ ນ້ຳມັນຄືບໍ່ອອກ? ເອົ້າ ບໍ່ໄດ້ເປັ່ງມັນ ແມ່ນບໍ່? ຄັນເອົາລົ້ມລົງ ມັນອອກໂລດບໍ່? ເອີ ໂອ້ຍ ມາແລ້ວເດ້. ຮະ? ມາແລ້ວ ແມ່ນບໍ່? ນີ້ ມາເບິ່ງເພິ່ນ ພິທີເພິ່ນປູກກ່ອນພີ່ນ້ອງ. ນີ້ເພິ່ນປູກອັນນີ້ແລ້ວເພິ່ນເອົາຈອກສຸບໃສ່ ວ່າເພິ່ນສຸບໃສ່ແນວໃດເນາະ. ນີ້ ສວນໃຫຍ່ພີ່ນ້ອງ ເປັນເອເກີ 2-3 ເອເກີ ປູກ ອັນນີ້ຊິແມ່ນໝາກນອຍ ໝາກນອຍເນາະ ເອົາໃສ່ຈອກ. ສະບາຍດີ. ອັນນີ້ແມ່ນປູກໝາກຫຍັງນີ້? ໝາກແຕງຫວາ? ຄືໝາກແຕງເນາະ. ເອົ້າ ຄືວ່າຖາມແມ່ຄູນ. ຮະ? ໝາກໂຕນ ໝາກອັນນັ້ນຕິ ໝາກ ແມ່ນບໍ່? ໝາກໂຕນຫວາ? ບໍ່ຮູ້ລະ ນັ້ນຕິ. ໂອ້ ໝາກໂຕນບໍ່ ໝາກໄຊເນາະ. ໝາກອີຫຍັງບຸ ບຣາເດີ ໝາກຫຍັງນີ້ນະ? ໝາກນອຍ. ໂຕນີ້ໝາກນອຍ ອັນນັ້ນໝາກຫຍັງຟາກນັ້ນນະ? ຄືກັນຫວາ? ບໍ່ໄດ້ປູກ ໝາກຮະ ອັນສ່ວນນັ້ນ ໂຕນັ້ນບໍ່ ໝາກຮະນະ? ເບ້ຍເທົ່າໃດນີ້ ບຣາເດີ? ຊື້ນະ ແພງ. ເບ້ຍເທົ່າໃດ? ອັນລະດອນ. ເບ້ຍລະດອນ. ວ້າຍ ມັນຫຼາຍເທົ່າໃດນີ້ເຈົ້າວ່າ? ຈັກພັນນີ້ນະ? 5,000 ເບ້ຍ. ວ້າ 5,000 ເບ້ຍ ພີ່ນ້ອງ 5,000 ເບ້ຍເດີ. ປູກແລ້ວເພິ່ນກໍເອົາຈອກໃສ່. ເປັນຫຍັງຈັ່ງຄືເອົາຈອກໃສ່ບໍ່? Mini greenhouse. ໂອ້ ໃຫ້ມັນອຸ່ນ ບໍ່ໃຫ້ມັນລົ້ມຊັ້ນຫວາ? ເອີ. ແລ້ວກໍໃຫ້ມັນວອມເນາະ. ອ່າຮະ. ຍາມມື້ຄືນມັນເຢັນ ໃຫ້ມັນວອມເນາະ. ອ່າຮະ. ໃຫ້ມັນອຸ່ນແບບກຣີນເຮົາສ໌ພີ່ນ້ອງ. ເພິ່ນຮ້ອງມິນິກຣີນເຮົາສ໌ເພິ່ນວ່າ. ໂອ້ ຄັກໆໆໆ. ຖ້າມັນເປັນເຄືອຂຶ້ນແລ້ວ ຊິມາຖ່າຍພີ່ນ້ອງໄດ້ເບິ່ງອີກ. ນີ້ຖ່າຍພີ່ນ້ອງຢູທູບ. ປະມານສ່ຳນີ້ເດີພີ່ນ້ອງເດີ ໃຫ້ເບິ່ງນຳກັນນີ້ແຫຼະ. ວິທີເພິ່ນເຮັດ ວິທີເພິ່ນປູກແລ້ວກະເປັ່ງນ້ຳເຂົ້າເນາະ. ເຟຣສໂນ ຢູ່ເຟຣສໂນພີ່ນ້ອງ ເຟຣສໂນເຮັດໃນນີ້ເບິດ. ຄົນລາວສ່ວນຫຼາຍພວກເຮັດ ເພິ່ນມາເຮັດການກະເສດນີ້ກະເຮັດໃນນີ້ລະ. ໄດ້ເງິນຫຼາຍ. ຊື້ຕົ້ນລະດອນເນາະພີ່ນ້ອງ ຕົ້ນລະດອນມັນກະຫຼາຍພັນຕົ້ນເນາະ. ເພິ່ນກໍເກັບຂາຍໄດ້ແຕ່ລະເທື່ອກໍ ສົມມຸດວ່າກະຕ່າ ຂາຍເປັນກະຕ່າເນາະ. ເຮົາບໍ່ຮູ້ເພິ່ນຂາຍໄດ້ເນາະ ຖ້າເພິ່ນເກັບຂາຍໄດ້ຊິມາຖ່າຍໃຫ້ພີ່ນ້ອງໄດ້ເບິ່ງອີກ. ນີ້ໃຫ້ພີ່ນ້ອງໄດ້ຊົມເປັນພໍປະມານເດີພີ່ນ້ອງ. ພຸ້ນ ສວນມັນກໍຍາວໄປພຸ້ນ. ນີ້ເພິ່ນຖ່າຍຟາກນັ້ນພີ່ນ້ອງ ແລ້ວຟາກນີ້ເພິ່ນກໍມີສວນເພິ່ນອີກ ບັກຍາວໆ ເບື້ອງນີ້ກໍໄດ້. ຂ້າງນັ້ນເປັນໂຮງຮຽນເນາະ ຕິດກັບໂຮງຮຽນ. ເພິ່ນປ່ອຍນ້ຳເຂົ້າແລ້ວພີ່ນ້ອງ. ອັນນີ້ກໍເບ້ຍເພິ່ນຫາປູກແລ້ວເພິ່ນເອົາລົງໃສ່ໃນຈອກ. ເປັນຫຍັງຈັ່ງໃສ່ຈອກພໍ່ໃຫຍ່? ບໍ່ໃຫ້ມັນລົ້ມຫວາ? ແມ່ນ ໃສ່ໃຫ້ມັນຮ້ອນ. ໂອ້ ໃຫ້ມັນອຸ່ນ. ໃຫ້ມັນອຸ່ນ ໃຫ້ມັນຮ້ອນ ຮ້ອນມັນກໍຊັກຈາກ. ໂອ້ ໃຫ້ມັນອຸ່ນແບບ ໂອ້ຍ ກຣີນເຮົາສ໌ ຮະ ແລ້ວຕຸ່ນຕົວນັ້ນ ຕຸ່ນໂປ. ໂອ້ຍ ມີໂຕຕຸ່ນ ມັນມາຊອກກິນຮາກມັນນີ້ເບິດໄດ໋. ພຸ້ນພີ່ນ້ອງ ສວນ. ອ່ະ ໄປ. ນີ້ແມ່ນສວນໝາກໄດຄອນພີ່ນ້ອງ ເພິ່ນປູກໝາກໄດຄອນ ດຽວນີ້ເພິ່ນເລີ່ມເກັບແລ້ວເນາະ. ນີ້ແມ່ນລົດທຣັກ ລົດແທຣັກເຕີເນາະ ແທຣັກເຕີສຳລັບໄຖ ສຳລັບເຮັດພູ ສຳລັບເກັບໝາກໄດຄອນ ເອວີທິງນະເນາະ. ມາ ຊິພາມາເບິ່ງ ເບື້ອງນີ້ແມ່ນເຂົາເຈົ້າຫຼົກແລ້ວພີ່ນ້ອງ ເຫັນບໍ່? ເຂົາເຈົ້າຫຼົກແລ້ວ ສ່ວນໜຶ່ງແລ້ວ ຍັງຟາກນັ້ນກໍຍັງບໍ່ຫຼົກ ເປັນດອກຢູ່ ເຫັນບໍ່? ນີ້ ອັນນີ້ແມ່ນສວນໝາກໄດຄອນພີ່ນ້ອງ. ອັນນີ້ແມ່ນໝາກມັນເນາະ ນີ້ເປັນໝາກ. ຄືຢູ່ນີ້ມັນໃກ້ເດີ່ນຍົນເນາະພີ່ນ້ອງ ນີ້ໃກ້ເດີ່ນຍົນຢູ່ເຟຣສໂນເດີພີ່ນ້ອງເດີ. ອັນນີ້ຍົນພວກກຳລັງລົງເນາະ ນີ້. ເອົາບັນຍາກາດໃຫ້ເບິ່ງພີ່ນ້ອງ ຍົນພວກກຳລັງລົງ. ນີ້ແມ່ນໝາກໄດຄອນພີ່ນ້ອງ ສວນໝາກໄດຄອນກວ້າງພຸ້ນ. ເຂົາເຈົ້າເລີ່ມຫຼົກເອົາໄປແລ້ວເນາະ ຂາຍໄດ້ບລັອກໜຶ່ງກໍ 10 ກວ່າດອນເນາະ. ໜ່ວຍບັກໃຫຍ່ ຫົວບັກໃຫຍ່ກໍມີ ຫົວນ້ອຍກໍມີ. ດຽວຊິຫຼົກໃຫ້ເບິ່ງເດີພີ່ນ້ອງ. ອັນນີ້ແມ່ນອັນນ່າ ໂຕມັນຍັງອ່ອນເນາະພີ່ນ້ອງ ມັນຍັງບໍ່ເປັນດອກເດີ ຊິຫຼົກໃຫ້ເບິ່ງເດີພີ່ນ້ອງ. ໂຕນີ້ ເຫັນບໍ່? ໂອ້ ຊໍຣີ ນີ້ ນີ້ ຫຼົກສ່ຳນີ້ເພິ່ນເອົາໄປຂາຍພີ່ນ້ອງ. ເພິ່ນເອົາໄປຂາຍ ມັນສ່ຳນີ້ພວມງາມ ຊິມັນຍັງບໍ່ທັນເປັນດອກ. ເຫັນບໍ່? ເປັນດອກນ້ອຍໆ ໂຕນີ້ພວມງາມ ເພິ່ນຂາຍໄດ້ສ່ຳນີ້ ນີ້ ສ່ຳນີ້ເພິ່ນຂາຍໄດ້ພີ່ນ້ອງ. ຖ້າວ່າມັນໃຫຍ່ຫຼາຍແລ້ວເພິ່ນກໍຂາຍບໍ່ໄດ້ນະ ມັນໃຫຍ່ຫຼາຍແລ້ວເພິ່ນກໍຂາຍບໍ່ໄດ້. ສ່ຳນີ້ພວມເອົາໄປຂາຍໄດ້ເນາະ. ອັນນີ້ແມ່ນໝາກໄດຄອນເດີພີ່ນ້ອງ. ແລ້ວຊິໄປຖ່າຍສວນໝາກໄຊກັບໝາກນອຍໃຫ້ເບິ່ງເນາະ. ຄລິບແລ້ວນີ້ ຂ້າພະເຈົ້າຖ່າຍສວນໝາກນອຍ ໝາກເຂົາເຈົ້າພວມປູກເນາະ. ດຽວນີ້ເຄືອມັນຂຶ້ນສູງແລ້ວ ເບິ່ງ ຊິພາໄປເບິ່ງເດີ. And the sooner that that dies, the sooner that it's proven that it's no longer effective, that it's no longer profitable, that there is no ອັນນີ້ແມ່ນສວນໝາກນອຍ ສວນໝາກໄຊເນາະພີ່ນ້ອງ. ໂຕນີ້ປະມານ 2 ເອເກີເນາະ ປະມານນີ້ແຫຼະ 2 ເອເກີພີ່ນ້ອງ. Here in Fresno, we have a two vehicle accident, northbound 99 at the northbound 41 connector. ຕອນນີ້ຂີ່ລົດຖ່າຍເດີພີ່ນ້ອງເດີ. ດຽວຈັກໜ້ອຍຊິເອົາລົງໄປໃຫ້ເບິ່ງໃກ້ໆເນາະ ວ່າຕົ້ນມັນສູງ ມັນເປັນໝາກແລ້ວເດນີ້ ມັນເລີ່ມເປັນໝາກ. ໂຕນີ້ເຄືອມັນຂຶ້ນສູງ ໂຕນີ້ແມ່ນໝາກໄຊ ເພິ່ນແປງເຄືອມັນຂຶ້ນ. ໝາກໄຊ ສອງອັນນັ້ນແມ່ນປະມານ 4 ເອເກີ ໂຕນັ້ນເອເກີໜຶ່ງແມ່ນໝາກນອຍເນາະ. ອັນນີ້ແມ່ນຫົວສີໄຄ ຫົວສີໄຄ ຜັກບົ່ວ ຜັກທຽມ ແລ້ວກໍໝາກແຕງເນາະພີ່ນ້ອງ ເພິ່ນປູກໝາກແຕງແດ່ຢູ່ນີ້. ດຽວລົງໄປເບິ່ງໃກ້ໆເນາະພີ່ນ້ອງ ເພິ່ນເຮັດຈັ່ງໃດເດ້ເນາະ. ສະບາຍດີພີ່ນ້ອງ ມື້ນີ້ມາອັບເດດໃຫ້ເບິ່ງເນາະ. ສອງທິດກ່ອນຫັ້ນ ຂ້າພະເຈົ້າມາຖ່າຍ ມັນຍັງນ້ອຍຢູ່ເນາະ ເພິ່ນປູກໄດ້ທິດໜຶ່ງແລ້ວ. ອັນນີ້ກໍປະມານ 3 ຫຼື 4 ທິດພີ່ນ້ອງ. ອັນນີ້ແມ່ນສວນໝາກອັນນ່າ ໝາກໄຊເນາະພີ່ນ້ອງ ຟາມສວນໝາກໄຊ ເພິ່ນເຮັດກະເສດຕະກອນໝາກໄຊເນາະ. ນີ້ ດຽວນີ້ມັນເຄືອມັນຂຶ້ນໃຫຍ່ສ່ຳນີ້ແລ້ວພີ່ນ້ອງ. ເພິ່ນໃສ່ຈອກ ເອົາຈອກໃສ່ໃຫ້ມັນອຸ່ນເນາະ ມັນອຸ່ນຄືກັນກັບກຣີນເຮົາສ໌ເນາະ. ມັນຂຶ້ນມາຮອດພີ້ແລ້ວ ວາມເປັນ ຄິດວ່າມັນເປັນດອກເປັນຫຍັງພີ່ນ້ອງ. ໃກ້ຊິເປັນໝາກແລ້ວນີ້ ເພິ່ນກໍໃສ່ຫ່າງກັນໄດ໋ ປະມານ 10 ຟີດເນາະ ປະມານ 10 ຟີດຕົ້ນໜຶ່ງ ເຫັນບໍ່? ໂຕນີ້ມັນກໍຂຶ້ນ ມັນກໍລາມໄປນຳ ເພິ່ນຮ້ອງວ່າມອງເນາະ ມອງຕາໃຫຍ່ໆ ເພິ່ນມາໃສ່ໃຫ້ມັນລາມຂຶ້ນເນາະພີ່ນ້ອງ. ມັນຊິເປັນໄດ້ເດ້ນີ້ ມັນເປັນດອກ ເປັນດອກອອກມາແລ້ວ ເລີ່ມເປັນທຳອິດ. ອັນນີ້ກໍໄດ້ປະມານ 3-4 ທິດເນາະພີ່ນ້ອງ ມັນກໍຂຶ້ນໄດ້ຫຼາຍເຕີບເນາະ. ຄລິບກ່ອນຫັ້ນ ເຂົາເຈົ້າກໍຊິເອົາມາແອດເຂົ້າໃຫ້ເບິ່ງນຳກັນນີ້ລະວ່າ ມັນໃຫຍ່ສ່ຳໃດເນາະ. ຕອນນີ້ປະມານ 3-4 ທິດເນາະ ມັນກໍໃຫຍ່ຫຼາຍເຕີບເນາະພີ່ນ້ອງ. ສວນກວ້າງປະມານ 5-10 ເອເກີເນາະ 5 ເອເກີ 10 ເອເກີ ປະມານນີ້ລະ. ໂຕນີ້ກໍສ່ຳກັນຫັ້ນລະເນາະ. ຫຼັງຈາກຕອນນັ້ນມາຕອນນີ້ກໍໃກ້ໆຕິດກັນເນາະ. ໂຕນີ້ມັນໃກ້ກັບໂຮງຮຽນເນາະພີ່ນ້ອງ. ອັນນັ້ນແມ່ນໂຮງຮຽນ elementary ເນາະ ໂຮງຮຽນປະຖົມສຶກສາເນາະ. ໂຮງຮຽນປະຖົມສຶກສາ. ດຽວນີ້ເພິ່ນກໍເຂົ້າໂຮງຮຽນຢູ່ເນາະ. ເຈົ້າເອົາມາໃຫ້ເບິ່ງ ໂຕນີ້ນີ້ປະມານ 3 ທິດເນາະ ປະມານ 3 ທິດ. ໂຕນີ້ຊິແມ່ນໝາກນອຍເນາະພີ່ນ້ອງ. ໂຕນັ້ນໝາກໄສ້ ໂຕນີ້ໝາກນອຍ ສວນໝາກນອຍໂຕນີ້. ອັນນີ້ມັນກໍເລີ່ມຂຶ້ນຄືກັນເນາະ. ໂຕນີ້ເປັນດອກແລ້ວ ເຫັນບໍ່ພີ່ນ້ອງ? ເປັນດອກ ມັນເລີ່ມເປັນດອກແລ້ວໂຕນີ້ກໍໄດ້. ຈັ່ງໃດເພິ່ນມາແປງເຄືອມັນ ມັນລາມຂຶ້ນ ໃຫ້ມືມັນຈັບຂຶ້ນແລ້ວມັນລາມ. ເພິ່ນກໍຈ້າງຄົນມາແປງໃຫ້ມັນຂຶ້ນເນາະ ໃຫ້ມັນລາມຂຶ້ນ. ໂຕນີ້ກໍເປັນແລ້ວເດ້ນີ້ ເຫັນບໍ່? ມັນເປັນໝາກແລ້ວນີ້ ເປັນໝາກທຳອິດ. ຖ້າມັນເປັນຂຶ້ນມາຫຼາຍ ເປັນໝາກຫຼາຍແລ້ວ ຊິມາຖ່າຍອັບເດດໃຫ້ພີ່ນ້ອງໄດ້ເບິ່ງນຳກັນເທື່ອໜຶ່ງເນາະ. ສວນໃຫຍ່ໂຕນີ້ກໍໄດ້. ໂຕນີ້ປູກຕາມຫຼັງໂຕກີ້ນີ້ເນາະ. ໂຕນັ້ນມັນກໍຂຶ້ນສູງເຕີບ. ໂຕນັ້ນມັນແມ່ນໝາກໄສ້ ໂຕນີ້ມັນໝາກນອຍພີ່ນ້ອງ. ເອົາ ພີ່ນ້ອງໄດ້ເບິ່ງພໍປະມານເນາະ. ໂຕນີ້ກໍສວນໝາກນອຍຄືກັນພີ່ນ້ອງ ອີກຕອນໜຶ່ງພີ່ນ້ອງ. ມັນເປັນສາມຕອນເພິ່ນປູກ. ອັນນີ້ແມ່ນຂອງຢູ່ບ້ານພໍ່ໃຫຍ່ຮາວເດີພີ່ນ້ອງເດີ ຢູ່ເມືອງເຟຣສໂນ. ອັນນີ້ກໍເປັນຕອນໜຶ່ງອີກ ປະມານ 5 ເອເກີເນາະ. ແຕ່ລະຕອນປະມານຕອນໜຶ່ງ 5 ເອເກີ. ໂຕນີ້ກໍຊິແມ່ນໝາກນອຍຄືກັນເນາະ. ມີສອງອັນນີ້ແມ່ນໝາກນອຍ ແຕ່ວ່າໂຕໜຶ່ງຫັ້ນແມ່ນໝາກໄສ້ເນາະ. ໝາກນອຍນີ້ກໍເລີ່ມຂຶ້ນແລ້ວເດ້ພີ່ນ້ອງ. ເບິ່ງເດີ ຊິໃຫ້ເບິ່ງໃກ້ໆເດີພີ່ນ້ອງເດີ ວ່າມັນຂຶ້ນແນວໃດເນາະ. ໂຕນີ້ປູກຕາມຫຼັງໝູ່ ຕາມຫຼັງໂຕນັ້ນພີ່ນ້ອງ. ມັນຂຶ້ນມານຳຈອກເປັນຈັ່ງຊັ້ນ. ບັດແລ້ວເພິ່ນກໍມາຈັບມັນຂຶ້ນເນາະ. ຈັບມັນລາມຂຶ້ນຈັ່ງຊີ້. ຄິດວ່າຈັບມັນລາມຂຶ້ນຈັ່ງຊັ້ນ ມັນກໍເກາະກ່ຽວຂຶ້ນເນາະ. ໂຕນີ້ກໍຍອດມັນກໍຂຶ້ນມາຄືກັນ ປະມານນັ້ນເນາະ. ເພິ່ນກໍຕ້ອງໄດ້ຈ້າງຄົນເນາະ ຕ້ອງໄດ້ຈ້າງຄົນມາເກັບຂຶ້ນເນາະ ມາຈ້າງຄົນມານັ້ນ ເອົາເຄືອມັນຂຶ້ນເນາະ ຄືຈັ່ງຊີ້ ກໍຕ້ອງເອົາເຄືອມັນຂຶ້ນມາແນວນີ້. ເຄືອມັນຂຶ້ນມາຈັ່ງຊີ້ ໃຫ້ມັນລາມຂຶ້ນ ໃຫ້ມັນຂຶ້ນນຳນີ້ເນາະ. ນີ້ ໂຕນີ້ເປັນໝາກແລ້ວພີ່ນ້ອງ ເປັນໝາກນ້ອຍໆຢູ່ ແຕ່ມັນຕົກຖືກຂີ້ດິນຢູ່ເນາະ. ຖ້າມັນເອື້ອຍຢູ່ໃນນີ້ ມັນກໍຊິເປັນໝາກໃຫຍ່. ເພາະວ່າພະຍາຮາວມັນກໍໃກ້ເດີ່ນຍົນເນາະພີ່ນ້ອງ ຍົນ ໝ່ອງຍົນລົງເນາະ. ໃຫ້ພີ່ນ້ອງໄດ້ເບິ່ງອີກພໍປະມານພີ່ນ້ອງ. ໂຕນີ້ມັນກໍເຄືອ ມັນກໍຂຶ້ນໃນນີ້ເດ້. ໜ້ອຍເຄືອມັນກໍເລີ່ມລາມຂຶ້ນມານີ້. ໂຕນີ້ກໍເປັນໝາກນ້ອຍໆຄືກັນ ມີໝາກນ້ອຍໆເລີ່ມຈໍ່ເປັນໝາກແລ້ວພີ່ນ້ອງ. ໂອ້ ຍາວ ສວນ ເພິ່ນກໍມີລາຍໄດ້ດີເດ້ ເຮັດອັນນີ້ນະ ໄດ້ ແຕ່ວ່າລາຍຈ່າຍກໍຫຼາຍຢູ່ ແຕ່ວ່າໄດ້ ເພາະຈ້າງຄົນເບິດເນາະ ປູກນີ້ກໍຈ້າງຄົນເປັນຄູ ໄຖນີ້ເຮັດເອງ ໃສ່ຫຼັກໃສ່ຕາໜ່າງນີ້ກໍຈ້າງຄົນເປັນແຕ່ລະຄູລະຄູເນາະ ຄູໜຶ່ງ 4-5 ດອນໄປຊັ້ນ. ຊື້ນີ້ກະເບ້ຍລະດອນໄປຊັ້ນເນາະ ຊື້ເບ້ຍມັນກໍຫຼາຍ ເບິດຫຼາຍພັນເນາະ 4-5,000 ເບ້ຍເນາະພີ່ນ້ອງ. ແຕ່ວ່າພັດຂາຍມາ ມັນເປັນໝາກເກັບມາກໍໄດ້ຂາຍດີ ກໍໄດ້ກຳໄລຢູ່ເນາະພີ່ນ້ອງ. ຢ່າງບໍ່ໄດ້ກໍປີໜຶ່ງກໍມີສາມຕອນນີ້ 15 ເອເກີນີ້ກໍຢ່າງບໍ່ໄດ້ເພິ່ນກໍໄດ້ປີໜຶ່ງ ບໍ່ຮູ້ເພິ່ນໄດ້ເທົ່າໃດແນ່ນອນເນາະ ກໍຊິໄດ້ຫຼາຍຢູ່ຫັ້ນແຫຼະ. ປະມານສ່ຳນີ້ເນາະພີ່ນ້ອງ.